ໃໝ່ເນາະ ຈົນເກັ່ງພີ່ນ້ອງ ແຕ່ດຶກດຳບັນແຫຼະ ນ້ຳຊ້າງນີ້ແຕ່ດົນແລ້ວເນາະ. ນີ້ເກນເຂົາເຈົ້ານີ້ເນາະ ຍັງໄວ້ໃຫ້ຄົງເຫັນຢູ່ພີ່ນ້ອງ ໝູ່ບ້ານນີ້ເນາະ. ສຳບາຍ ໝໍ້ນ້ຳກິນເຂົາທຸກຄົນ ໝໍ້ນ້ຳໃຊ້ເນາະ. ນີ້ເປັນວິຖີຊາວບ້ານເຂົາເຈົ້າເນາະ ອັນເຂົາໃຊ້ຫຼອດນະ ເວລາອັນອິ້ວພາຍໄດ້ແລ້ວ ເຂົາບັງອາກເພື່ອຈະໄດ້ຕຳຫູກ ພີ່ນ້ອງເບິ່ງວ່າ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ກໍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານໂພໄຊພີ່ນ້ອງ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ເປັນໝູ່ບ້ານທີ່ໃຫຍ່ຢູ່ເດ້ເນາະ ແຕ່ເຂົາເຈົ້າກໍຍັງຖືວິຖີຊີວິດຄົນໄທບ້ານເນາະ ແບບຊາວບ້ານນະພີ່ນ້ອງ. ການຕັກນ້ຳຕັກໃນ ບາງເທື່ອກໍຍັງມາເອົາໃນນ້ຳຊ້າງນ້ຳຫຍັງເນາະ. ທາງຜ່ານໄປນີ້ຈະເຂົ້າໄປສູ່ອັນໝູ່ບ້ານໂພນຕູມເນາະ ຫຼືໂນນຕູມນະ ບ້ານໂພນຕູມເນາະ ກໍເປັນບ້ານໜຶ່ງ ແລ້ວກໍຕໍ່ນ້ຳມະເກີໄປຊິວເນາະ ເຂົ້າສູ່ຕົວເມືອງນະ ອາດສະພອນພີ່ນ້ອງ. ໄກຈາກຕົວເມືອງກັບ 10 ປາຍກິໂລເນາະ. ງົວຄວາຍແຖວນີ້ເຂົາເຈົ້າໃນລະດູແລ້ງເຂົາຈະປ່ອຍເນາະ ປ່ອຍນະ ຖ້າວ່າຕົກຮອດເດືອນ 6 ເດືອນ 7 ລະດູຝົນເຂົາກະເອົາໄປຜູກ ຫຼືວ່າລ່າມເນາະ ຕາມຄັນແທນາຫຍັງຕ່າງໆເນາະ. ດຽວພາພີ່ນ້ອງມາຕິດຕາມຊົມກັນໄປເນາະ. ຍາມເຊົ້າໆນີ້ເຂົາກໍປ່ອຍງົວປ່ອຍຄວາຍເນາະ ອອກໄປສູ່ທົ່ງໄຮ່ທົ່ງນາ ຕາມປ່າ ສູ່ປ່າສູ່ດົງ ຫາຢູ່ຫາກິນເນາະ. ນີ້ມາຕິດຕາມຊົມເບິ່ງເຂົາເຈົ້າເນາະ ເຂົາມື້ເຊົ້າ ຫຼືຕອນແລງເນາະ ເຂົາຈະມາຕັກນ້ຳກິນນະທຸກຄົນນະ. ນີ້ນ້ຳຊ້າງນີ້ແຫຼະ ນ້ຳຊ້າງແຕ່ດຶກດຳບັນແຫຼະນີ້ ສະໄໝແຕ່ກີ້ເດ້ເນາະ. ເຂົາກໍເອົາໄມ້ໃສ່ເນາະ ໃຊ້ໄມ້ຂໍໄດ້ແຖວນີ້ ເຂົາຕັກ ໃຊ້ໄມ້ຂໍພີ່ນ້ອງນີ້ ໄມ້ຕະຂອນຕັກນ້ຳເນາະ. ນ້ຳຊ້າງໃສງາມພີ່ນ້ອງ ເລິກປະມານ 3 ແມັດປາຍເນາະ. ນ້ຳນີ້ຈະບໍ່ມີການບົກແຫ້ງເລີຍເນາະ ເຂົາກິນມາແຕ່ໃດແລ້ວ. ນ້ຳຊ້າງເບິ່ງກໍຮູ້ແລ້ວວ່າ ມັນເປັນສະໄໝແຕ່ກີ້ເນາະ ນີ້ເນາະ ພີ່ນ້ອງ. ເຂົາມາຕັກແຕ່ເຊົ້າໆເປະນີ້ເນາະ ມາບໍ່ທັນເບິ່ງໄດ໋ພີ່ນ້ອງເອີຍ. ໝູ່ບ້ານເຂດນີ້ເຂົາກໍກິນໃນບໍລິເວນນີ້ເນາະ. ເຂົາເຈົ້າກໍຍາມມື້ເຊົ້ານີ້ກໍຫາຂຸດຈີລໍຈີນາຍ ຂົ້ວແມງຈຸຈີກິນເນາະ. ນີ້ແຫຼະວິຖີຊີວິດເຂດຊົນນະບົດ ພີ່ນ້ອງ ມານຳສະເໜີຕິດຕາມຊົມກັນເນາະ. ຕາເວັນຂຶ້ນສູງເຕີບແລ້ວ. ຂຸດແມງຈຸຈີບໍ່? ໂອ້ຍ ແຊບໄດ໋ ຂົ້ວກະ. ບໍ່ໄດ້ໄປກ້ານແມງຈີນາຍບໍ່? ແຖວບ້ານເຮົາເຂົາໄປກ້ານແມງຈີນາຍເດ້. ບໍ່ໄດ້ໄປ ເຫັນຫຸ່ງຢູ່. ເຫັນຫຸ່ງ ມັນຊິເຫັນບໍ່ຊັ້ນ ໂຄແມງຈຸຈີນະ? ເຫັນຫຸ່ງເຫັນເຮືອງເດີ. ບໍ່ຈະເຫັນຫຸ່ງແລ້ວ. ເຫັນຫຸ່ງ. ເປັນໄດ້ໄຂ້ໄດ້ບໍ່ລະວ່າ ອັນແຂນເຈົ້ານະ? ໄຂ້ເລີຍນີ້ ໄຂ້ຈັງເປັນ. ເບິ່ງສາຍແລ້ວ ພໍແຫ້ງກໍຈັບບໍ່ໄດ້ເນາະ. ບໍ່ໄດ້ນະ ຈັບບໍ່ໄດ້ເລີຍ. ໄດ້ຫຼາຍເຕີບບໍ່? ຫຼາຍ ຫາກໍຂຸດອີກ. ຫາກໍຊິຂຸດ. ຫາກໍຊິຂຸດ. ໂອ້ ຂຸດກໍຂຸດເບື້ອງດຽວນີ້. ຂຸດເບື້ອງດຽວຊ້ຳເນາະ. ພິການລະເບື້ອງໜຶ່ງພີ່ນ້ອງ. ເຮັດໃດຈັ່ງດີບໍ່ລູກເອີຍ? ໂອ້ຍ ຢາດີເນາະ. ຖ່າຍໄປເລື້ອຍໆ ຫຸກ ເອົ້າ ໃຫ້ມັນເງິນໃຫ້ແມ່. ນົກເຂົາພີ່ນ້ອງ ມາລົງໃກ້ໆນີ້ເນາະ. ນີ້ເນາະ ນົກເຂົາ. ໂອ້ ໃຫ້ນຳແມ່ເງິນນີ້. ຈຸກຮູ ຈຸກຮູ. ໂອ້ ຮູ້ຂະໜາດທຸກຄົນເນາະ. ນີ້ ມາລົງໃກ້ໆເນາະ. ອຸດົມສົມບູນ ນົກເຂົາຊາວາມັນມາລົງ ມັນມາຫາກິນນີ້ເນາະພີ່ນ້ອງ. ຕາເວັນກຳລັງຂຶ້ນ ນົກເຂົາມາລົງ. ໂອ້ ນົກເຂົາພີ່ນ້ອງ ຮູ້ເລີຍ ຢູ່ມາໃກ້ໆເນາະ. ໂອ້ໂຫ ມັນຫາກິນນຳ ລົງຫາກິນພີ່ນ້ອງເນາະ. ນົກເຂົາ ໂອ້ ຈົບເລີຍເນາະ. ນີ້ແຫຼະ ນຳສະເໜີວິຖີຊີວິດຄົນໄທບ້ານມາໃຫ້ພີ່ນ້ອງຕິດຕາມຮັບຊົມກັນເນາະ. ສອງໂຕເນາະ ຊິແມ່ນສອງຜົວເມຍພີ່ນ້ອງ. ມັນ ນົກເຂົາຊະວາ. ມັນບໍ່ໄປເນາະ ມັນມາລົງໃກ້ໆນີ້ພີ່ນ້ອງເອີຍ. ຍາມເຊົ້າໆນີ້ເຂົາຈະມາຕັກເນາະ ເພາະວ່າເຂົາກໍໄປວຽກໄປງານນະພີ່ນ້ອງ ພີ່ນ້ອງເຂດຊົນນະບົດແຖວນີ້ເນາະ ເຂົາມາຕັກນ້ຳເມືອກິນພີ່ນ້ອງ ເຂົາມາຕັກນ້ຳເມືອກິນເນາະ ແຕ່ລະມື້ນີ້ເນາະ. ນີ້ ນ້ຳສ້າງນີ້ເລິກເດ້ທຸກຄົນເດ້ ເຂົາຂວັດໃໝ່ເນາະ ຈົນເກັ່ງພີ່ນ້ອງ ແຕ່ດຶກດຳບັນແຫຼະ ນ້ຳສ້າງນີ້ແຕ່ດົນແລ້ວເນາະ. ນ້ອງມາແຕ່ຕະຫຼາດເດ້ ເພິ່ນເດ້ ພຸ້ນ ຕະຫຼາດເນາະ ເຂົາໃຊ້ໄມ້ຕະຂໍນີ້ ຕັກນ້ຳເນາະ. ບາງເທື່ອກະຄຸຫຼຸດກໍມີ ບາງຄົນກໍໄດ້ເນາະ ຄຸຫຼຸດ ຄຸຫຼຸດກໍມີພີ່ນ້ອງເນາະ ແຕກຕ່າງກັນໄດ໋. ໄປໄຮ່ໄປນາເນາະ ຍາມມື້ເຊົ້ານີ້ພີ່ນ້ອງ ຫົນທາງນີ້ຈະ ອັນ ມາແຕ່ບ້ານເຂົາພຸ້ນເນາະ ບ້ານເຂົາຢູ່ໃນພຸ້ນເນາະ ບ້ານໂພໄຊເນາະ ແລ້ວກໍຢູ່ທາງນອກພ້ອມໄດ໋ພີ່ນ້ອງທຸກຄົນເດີ. ລົດໄຖນີ້ເຂົາຈະໃຊ້ເປັນຫຼັກເລີຍເດ້ພີ່ນ້ອງ ເຂດຊົນນະບົດເນາະ. ນີ້ແຍງເຂົາເວລາໄປຫາຊ້ອນຍິງແບບສຸກເສີນນະພີ່ນ້ອງ ຈະມີຄັນເນາະ ຄັນໄດຍັງເປັນແບບປະຖົມປະຖານເນາະ. ເຮັດໄປເລືອກກິນນະ ແກງຂຽດ ແກງຂຽດ. ໄປກາດເຂດບໍ່? ບໍ່. ຮະ? ບໍ່ ຊື້ຢູ່ຕະຫຼາດ ຊື້ຢູ່ຕະຫຼາດ. ໄປຕະຫຼາດຢູ່ຊຸມມາ. ໂອ້ ໄກເຕີບເນາະ ໄປທາງນີ້ບໍ່? ຄືວ່າໄປແກ້ເຂດ ໄປກາດເຂດຢູ່ດອກ ຊື້ເອົາ ຊື້ເອົາ. ຜ່ານໄປ ໂອ້ ຄືຊິເຢັນດີເນາະ ໝໍ້ອຸນີ້ເນາະ. ຮະ? ໝໍ້ອຸນ້ຳຄືຊິເຢັນດີເນາະ. ເຢັນ. ພີ່ນ້ອງກຳລັງແກງຂຽດເນາະ ແກງປາພ້ອມ ຊື້ເອົາ ມາແຕ່ຕະຫຼາດ ມັນບໍ່ຄ່ອຍໄດ້ໄປຫາເລີຍເນາະ. ໄປຫາມັນ ໂອ້ຍ ໃຊ່ ອັນນີ້ນະ ແນວຕິດຈັກຈັ່ນບໍ່ນະ? ໄດ້ບໍ່ ໄປຕິດຢູ່ໃສ? ບໍ່ ຕິດຢູ່ໂຄກພຸ້ນແຫຼະ. ໂຄກທາງນີ້ບໍ່? ໄປທາງນີ້ມັນບໍ່ໄດ້ຫຼາຍປານໃດບໍ່? ເຂົາຂາຍແນວໃດຢູ່ຕະຫຼາດ ບໍ່ໄດ້ຖາມບໍ່? 30 ໂຕ 10 ພັນ. 30 ໂຕຕໍ່ 10 ພັນ. ໂອ້ ເຈົ້າບໍ່ໄດ້ໄປຕິດມາຂາຍບໍ່ນີ້? ບໍ່ ບໍ່ໄດ້ໄປຕິດມາຂາຍ? ບໍ່. ໄປຕິດມາກິນຊື່ໆ ໄປຕິດຊື່ໆ ບໍ່ໄດ້ໄປ. ມັນບໍ່ສູ້ໄດ້ເນາະ. ໂຍ ເຫັນຄັນມັນຄືວ່າໄປ ໄປຜູ້ດຽວບໍ່? ໄປຕິດຈັກຈັ່ນນະ ໄປກັບໝູ່ໃນບ້ານນີ້ແຫຼະເນາະ. ນີ້ເປັນນ້ຳກິນຂອງເຂົາເຈົ້າພີ່ນ້ອງ ຫາບໄປໃຊ້ນ້ຳກິນນ້ຳສ້າງນະບໍ່? ນີ້ພີ່ນ້ອງ ເຮັດໂດຍກະໂປະມະພ້າວນີ້ເນາະ ໄດ້ປະໂຫຍດເດ້ທຸກຄົນເນາະ. ແຖວຊົນນະບົດເຮົາ ເຂົາເຮັດກະໂປະມະພ້າວນີ້ເນາະ ກິນເຢັນດີເນາະ. ອັດໄວ້ເນາະ ເພາະວ່າຢ້ານມີຂີ້ເຫຍື້ອຕົກເຂົ້າ ຫຼືວ່າຍຸງໄຂ່ໃສ່ເນາະ ເຮົາກຶດໄວ້ໃນນີ້ ເຮົາອັດໄວ້ໃນນີ້ເນາະ. ນ້ຳນີ້ໃສງາມທຸກຄົນເນາະ. ນີ້ແຫຼະ ວິຖີຊົນນະບົດຂອງຊາວບ້ານໂພໄຊນະ. ບ້ານນີ້ກໍອັນເປັນ ຈະເປັນລາວໂຊຍແລ້ວພີ່ນ້ອງ ແຕ່ວ່າຕົ້ນດັ້ງເດີມກໍເປັນຊົນເຜົ່າບູລູເນາະ ຊົນເຜົ່າບູລູ. ນີ້ເກນເຂົາເຈົ້ານີ້ເນາະ ຍັງໄວ້ໃຫ້ຄົງເຫັນຢູ່ພີ່ນ້ອງ ໝູ່ບ້ານນີ້ເນາະ ເກນເຂົາເຈົ້ານີ້ເນາະ. ແຕ່ວ່າມ້າງໄວ້ແລ້ວເນາະ ນີ້ ເປັນຄູ່ໜຶ່ງເນາະ ເພິ່ນຈົ່ງໄວ້ນີ້ເນາະ ເກນແຕ່ໃດໄດ໋ນີ້ພີ່ນ້ອງເອີຍນີ້. ຄືຊິແມ່ນມີຜູ້ສາວບໍ່ຈັກເປີດເພງບຶມໆຢູ່ເນາະນີ້. ໝູ່ບ້ານເຂົາເຈົ້ານີ້ກໍມີຮ້ານຄ້ານ້ອຍໆ ພີ່ນ້ອງ ໄວ້ໃຫ້ພີ່ນ້ອງມາຊື້ຂະໜົມກິນເນາະ ເດັກນ້ອຍເຂົາເນາະ. ກໍມີຫຼາຍໆຢ່າງຢູ່ໄດ໋ພີ່ນ້ອງ ຕາມທີ່ຊາວບ້ານຂອງເຂົາເຈົ້າເນາະ ພໍໄດ້ແກ້ໄຂໃນຊີວິດຂອງຊາວບ້ານເຂົາເຈົ້າເນາະ. ມີຫູກຕ່ຳນຳພ້ອມນີ້ພີ່ນ້ອງ. ໂອ້ ຕ່ຳຫູກເຂົາເນາະນີ້. ເກືອບວ່າຈະຄູ່ຫຼັງເຮືອນນີ້ພີ່ນ້ອງ ມີກະອັກອີ່ຫຍັງເນາະນີ້ເນາະ. ອ້ ຕຳແພຊິນເດ້ທຸກຄົນ ຕຳແພຂາວເນາະ ແພຂາວແພຊິນເນາະ. ນີ້ກະອັກ ກະອັກ ເຂົາໄວ້ໃສ່ພາຍໄວ້ນະທຸກຄົນນະ. ເລີເຄີຍເຫັນອາດຈະຮູ້ເນາະ. ອັນນີ້ເປັນກະບຸງ ກະບຸງເນາະ ແຕ່ດຽວນີ້ເຂົາບໍ່ໄດ້ຊູໃສ່ໄປເລີຍ ເຂົາເຮັດຮັງໄຂ່ນີ້ພີ່ນ້ອງ ຮັງໄຂ່ໄກ່ນະເນາະ. ມັນຈະເປັນອັນຫຼ້າ ຫຼ້າອີພາຍເອີ້ນ ເຂົາຍັງນຳໃຊ້ຢູ່ພີ່ນ້ອງ ໝູ່ບ້ານນີ້ເນາະ ບ້ານໂພໄຊເນາະ ໃຊ້ຫຼ້ານີ້ເນາະ. ເລີອັນນັ້ນຈະເຄີຍເຫັນດອກ. ໂອ້ ຍ່າງຂ້າງໄກ່ນີ້ເນາະ ຈັບໄກ່ມາແຕ່ນາບໍ່? ຈະເອົາໄປຂາຍ? ບໍ່ ກິນນີ້ແຫຼະ ກິນນີ້ແຫຼະ. ຊິມີງານບໍ່? ເອີ ຊິເຮັດງານຂຶ້ນເຮືອນໃໝ່ມື້ອື່ນບໍ່? ເອີ. ໂອ້ ຂຶ້ນເຮືອນໃໝ່ຍັງບໍ່ແລ້ວຄັກເນາະ ແຕ່ກໍຊິຂຶ້ນເນາະ. ບໍ່ແລ້ວ ເງິນບໍ່ພໍ. ເອີ ຢູ່ຊ້າໆໄປແລ້ວເຮີ້ຍ ເຮັດເລີຍຊະ ເງິນບໍ່ພໍ. ເອີ ເພິ່ນກໍເອົາໄມ້ໃໝ່ເດ້ ໄມ້ເກົ່າເດ້ເນາະ ມາປະສົມກັນ ຈະໄດ້ເຮືອນຫຼັງໃໝ່ ເຮັດຊ້າໆພໍຢູ່ໄປເນາະ. ເອີ. ໂຕນີ້ເປັນເຮືອນຄົວໂຕນີ້ເນາະ. ເອີ. ຕົ້ມອີ່ສັງນີ້ນະ? ຕົ້ມປາ. ເອີ ໄດ້ປາມາແຕ່ໜອງ ປາດຸກ ຕົ້ມປາດຸກປົ່ນ. ເອີ. ດຸກປົ່ນນະພີ່ນ້ອງທຸກຄົນເນາະ. ນີ້ເປັນກະບຸງນີ້ພີ່ນ້ອງ ເຂົາຫາບເຂົ້າແຕ່ກີ້ເຂົາໃຊ້ກະບຸງນີ້ເນາະ. ດຽວນີ້ກໍບໍ່ສູ້ໄດ້ຫາບແລ້ວດຽວນີ້ເນາະ ເສື້ອກະເປົາເລີຍເນາະ. ຊິລົງໄປຕຶກປານີ້ ກະໂບຍລາວກໍສ່ວນຫຼາຍກໍເຮັດດ້ວຍອັນກະໂປະມະພ້າວນະທຸກຄົນ. ຍັງໄວ້ໃຫ້ຄົງເຫັນເນາະ. ນາງສາເນາະ ເພິ່ນກຳລັງອັນເຮັດເຮືອນເລີຍນີ້ ແມ່ນເຮັດເອງເລີຍພີ່ນ້ອງ. ບາງບ່ອນກະພໍຢູ່ພໍກິນແລ້ວເນາະ ໄດ້ຫ້ອງນ້ຳແລ້ວ ສ່ວນຫຼາຍຈະໄດ້ຫ້ອງນ້ຳເລີຍເນາະ ໝູ່ບ້ານນີ້ເນາະ ເກືອບວ່າຄູ່ຫຼັງຄາເລີຍພີ່ນ້ອງ. ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ກວ້າງເນາະ ໃຫຍ່ເລີຍທຸກຄົນ. ອາດຈະແຕກຕ່າງກັບແຖວອັນຊົນເຜົ່າມັງກອງເນາະ ຊົນເຜົ່າບູລູນີ້ເນາະ. ສະບາຍ ຊ່ວຍໜ້າຢູ່ເທິງເລີຍພີ່ນ້ອງ ບໍ່ຢາກລົງກໍໄດ້ເນາະ. ແຕ່ວ່າຢູ່ຫ້ອງນ້ຳກໍມີເນາະ. ໂອ້ ໄດ້ສັງກິນເນາະ. ແຕ່ວ່າໝໍ້ອຸກເຂົາເຈົ້ານີ້ ໝໍ້ນີ້ເນາະ ໝໍ້ເຢັນໆນີ້ ເກືອບວ່າຈະຄູ່ເຮືອນເດ້ນ້ອງ. ເຂດນີ້ເນາະ ເຂົາຈະຮັກສາໄວ້ຢູ່ພີ່ນ້ອງ. ຄັນໄດຍັງເປັນຕາມເດີມເນາະ. ໂອ້ ຊິໄປຊິເລີນີ້ແມ່ເຖົ້າ ໄປຕັດຟືນ ຊິໄປຕັດຟືນ ຫາຟືນມາໄວ້ດັງເນາະ. ເອີ. ໂອ້ ມີເກມກະຕຸກນ້ຳ ເກມເຂົ້າໄປນຳບໍ່? ໄປໄກບໍ່? ເຂົ້າໄປນຳ ໄປນຳພຸ້ນລະມາ. ເອີ ລູກສາວກໍໄປນຳ. ເອີ. ໂອ້ ຮ້ອນແດດໄປ ແຕ່ເຊົ້າ ເຮັດແຕ່ເຊົ້າເນາະ. ເອີ. ມາແຕ່ໄທບໍ່ພຸ້ນນະ? ບໍ່ໄດ້ ມາແຕ່ລາວ ມາແຕ່ລາວ. ສະບາຍດີ ຈື່ກັນຢູ່ບໍ່? ເຮັດກັນເລີຍ. ຮະ ຈື່ກັນຢູ່ບໍ່ວະ? ໂອ້ຍ ຢ່າໄປເຮັດແນວນີ້ ອາຍເຂົາ ໜ້າຕາບໍ່ໄດ້ຫຼາຍ. ອາຍເຂົາວ່າຊັ້ນ ຜູ້ສາວເນາະ. ອາຍເຂົາເດ້ ຜູ້ສາວປະຈຳໝູ່ບ້ານ. ມາແຕ່ໃສລະອ້າຍ? ບ້ານນ້ຳເກີນີ້. ບ້ານນ້ຳເກີ. ໄດ້ຍອດວິວຫຼາຍແລ້ວເນາະ. ໂອ້ຍ ເຂົ້າສຸກ ເຂົ້າສຸກນ້ຳບໍ່? ອັນນີ້ນະ. ເອີ. ບໍ່ ເດັກນ້ອຍ ຂອງຫຼິ້ນເດັກນ້ອຍເຂົາ. ເອີ ເຂົາເຮັດກັນເອງ. ເອີ ຊິໄປຫາຟືນບໍ່ມື້ນີ້? ຫາຟືນຊ່ອຍເຂົາອີ່ແມ່ນີ້. ຂ້ອຍໄປຫາບໍ່ໄດ້ໄປເດ້ ຂ້ອຍຄ້ານ. ຂີ້ຄ້ານ. ຄັນຜູ້ບ່າວຄ້ານນຳກັນກໍໃຜຊິຫາບາດນີ້? ໃຫ້ຜູ້ບ່າວເລີຍເນາະ. ໃຫ້ຜູ້ບ່າວ. ເອີ ໂອ້ ຜູ້ສາວເອົາຄັກແທ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າເນາະ ການຫາຢູ່ຫາກິນຂອງເຂົາເຈົ້າ ສ່ວນຫຼາຍເຂດນີ້ເຂົາຈະໄປຫາຟືນມາໄວ້ເດ້ທຸກຄົນ ຫາຟືນມາໄວ້ເນາະ ເພາະວ່າໃນລະດູຝົນເນາະ ມັນກະໄປຫາຍາກນະ ໄປຫາຂໍຕາມເຮືອນຊານຮ້ານແປ ຫຼືວ່ານຳພີ່ນ້ອງກໍບໍ່ໄດ້ເນາະ ຕ້ອງໄດ້ຫາມາໄວ້ເອງຫຼາຍໆແບບນີ້ເນາະ. ອັນນີ້ເປັນເລົ້າເຂົ້າເດ້ທຸກຄົນ ເລົ້າເຂົ້າເຜົ່າບູລູນີ້ ໃຫຍ່ເນາະ ໃຫຍ່ພໍສົມຄວນເນາະ. ນີ້ ສະວິງນີ້ ນີ້ ພີ່ນ້ອງ ສະວິງໄວ້ຊ້ອນປູຊ້ອນປາເນາະ. ບ້ານນີ້ກໍມີໄຟຟ້າແລ້ວ ແຕ່ເສັ້ນທາງນີ້ຍັງເປັນເສັ້ນທາງແດງນະທຸກຄົນນະ. ເຮືອນນະຍັງເປັນຊົງແບບບູຮານເນາະ ໄວ້ໃຫ້ພີ່ນ້ອງມາຕິດຕາມຮັບຊົມ ມາທ່ຽວມາຊົມກັນເນາະ. ສະບາຍດີ. ກະບຸງນີ້ເກືອບວ່າຈະມີຄູ່ເຮືອນພຸ້ນໃດ໋ທຸກຄົນ ກະບຸງເຮົາໃສ່ເຂົ້າແຕ່ກີ້ເນາະ. ອັນນີ້ເນາະ ກັບໝໍ້ອຸນີ້ເນາະ. ໂອ້ ມີໄມ້ຂະຍຸງເສີຍທຸກຄົນ ເອົາໄວ້ໂຊໜ້າບ້ານເນາະ. ນີ້ໄມ້ຂະຍຸງ ຫາກໄມ້ຂະຍຸງນະທຸກຄົນນະ. ກອງຟືນເຂົາຈະຫາໄວ້ຫຼາຍໆເນາະ ຟືນດັງເນາະ. ຈະລຸງກໍເກືອບວ່າມີຄູ່ເຮືອນເນາະ ເວລາມີການກວນປາຫຍັງຕ່າງໆ ເຂົາຈະໄປຫາເນາະ ຫາຢູ່ຫາກິນນະພີ່ນ້ອງ. ຜູ້ໃດດຸກະເຮືອນກະເກ້ງກວ້າງ. ນີ້ໝໍ້ອຸເຂົາເຈົ້າເນາະ ຫຼັງຈາກຢ່າໃຊ້ງານເນາະ ໝໍ້ອຸໝໍ້ນ້ຳເຕົ້າໃຫຍ່ເນາະ ເຂົາຈະເກັບໄວ້ນະ ຢ່າງດີເລີຍທຸກຄົນ ໄວ້ໃນຂ້າງເລົ້າເນາະ. ນີ້ເປັນເລົ້າເຂົາເຈົ້າ ໃຫຍ່ເດ້ທຸກຄົນ ເລົ້າເຂດນີ້ເນາະ. ເຮັດເຜລີເໝັນເຄິ່ງ ເໝັນເດີ່ນບ້ານເນາະ ຢູ່ຂີ້ເຫຍື້ອເໝັນເດີ່ນບ້ານ ສະອາດງາມຕາ. ເຮົາກໍໄດ້ເຮືອນງາມເດ້ທຸກຄົນນີ້ ກຳລັງໂບກຫາກະແລ້ວເນາະ. ເຮືອນແຕ່ລະຫຼັງເນາະ ເຮືອນແຕ່ລະຫຼັງ ບ້ານແຕ່ລະຫຼັງນີ້ ສ່ວນຫຼາຍຈະເປັນແບບດັ້ງເດີມນະທຸກຄົນນະ ແຕ່ວ່າຫຼັງໃຫຍ່ເນາະ ເປັນດັ້ງເດີມຕໍ່ເກາະເອົາມາເນາະ. ທີ່ຜົນເດັ່ນກໍຄືວ່າໄດ້ຫ້ອງນ້ຳແລ້ວໝູ່ບ້ານນີ້ເນາະ ມີຄວາມອຸດົມສົມບູນຢູ່ພີ່ນ້ອງ. ບ້ານຫຼັງນີ້ກໍເພິ່ນສ້າງໃໝ່ນີ້ເນາະ ກຳລັງກໍ່ສ້າງເນາະ ກຳລັງກໍ່ສ້າງບໍ່ທັນແລ້ວນະທຸກຄົນນະ. ນີ້ກົກໝາກ ກົກໝາກເຂົາເຈົ້ານະ. ປາດເດ້ ຫົດເບມາອື. ບໍ່ຮູ້ວ່າ ມາແຕ່ໃສ? ຮະ ມາແຕ່ບ້ານມາເກີ. ມາເອົາຂ່າວບໍ່? ມານີ້ແຫຼະ ມາຖ່າຍວິດີໂອນີ້ແຫຼະ ຊິມີຫຍັງ? ດຽວມາເອົາຂ່າວຕຳເພິ່ນວ່າມາ ບໍ່ແມ່ນບໍ່? ບໍ່ແມ່ນ ຖ່າຍວິດີໂອ ຖ່າຍຄລິບຫຼິ້ນຊື່ດອກ. ມາຖ່າຍຫຼິ້ນຊື່ເນາະ. ຖ່າຍວິດີໂອຊື່ໆ ບໍ່ໄດ້ມີຂ່າວອີ່ຫຍັງດອກເຮົານີ້. ຕິດຕາມຮັບຊົມ ນ້ອງນຳມາເປັນທີ່ຊາວບ້ານເຜີຍແຜ່ຊື່ໆ. ກຸບກໍຍັງໃຊ້ກຸບອັນກາບລ້າງນະທຸກຄົນ ກາບລ້າງອັນໄມ້ ທັງໄຜ່ ໄມ້ໄຜ່ຫຍັງຕ່າງໆນີ້ເນາະ. ນີ້ຄອງ ເຂົາເອີ້ນວ່າຄອງຕາແຫຼວໄດ໋ນີ້ທຸກຄົນ ເປັນຄອງຕາແຫຼວນີ້ເນາະ. ຫຼັກໆກໍເປັນອັນໃຊ້ລົດໄຖນານີ້ແຫຼະເນາະ. ສຳບາຍໝໍ້ນ້ຳກິນເຂົາທຸກຄົນ ໝໍ້ນ້ຳໃສເນາະ. ຟ້າໃນເທິງແລ້ວນີ້ເຢັນດີໄດ້ໃສແບບນີ້ພີ່ນ້ອງ. ທັງໃສທັງກິນແລ້ວນີ້ເນາະ. ບໍ່ ໃສ ໃສເນາະ ນ້ຳໃສ. ໃສ ນ້ຳກິນຢູ່ເທິງ. ເຮັດກິນໄປເລີຍນີ້ນະ. ແກງໜໍ່ໄມ້ ແກງໜໍ່ໄມ້. ໂອ້ ແກງແຕ່ເຊົ້າເລີຍເນາະ. ໄດ້ມາແຕ່ໃສໄປວ່າແທ້ ໄປຫາເອົາບໍ່? ຊື້ ຊື້ເອົາ. ໂອ້ ທັນສະໄໝເລີຍທຸກຄົນ ຊື້ມາແຕ່ຕະຫຼາດ. ມື້ນີ້ວັນຕະຫຼາດອັນຈຸດຊຸມເນາະ. ໜ້າບ້ານບໍ່ຜູ້ສາວນີ້? ຈູດອະນາໄມ ອະນາໄມກຽມເຕັນເນາະ. ອະນາໄມກຽມເຕັນ. ໂອ້ ຊິມີງານບໍ່ນີ້? ແມ່ນ. ໂອ້ ງານດອງໃຜ? ງານຜູກແຂນ. ກຽມງານຜູກແຂນເດ້ທຸກຄົນ ຜູ້ສາວກຽມງານຜູກແຂນ. ນີ້ພີ່ນ້ອງ ຫຼັງເຮືອນເຂົາເຈົ້ານີ້ເນາະ ຫຼັງເຮືອນເຂົາເຈົ້ານີ້ເນາະ ຍັງໃຊ້ແບບທີ່ດັ້ງເດີມນະທຸກຄົນນະ ແຕ່ລະຫຼັງນີ້ເນາະ ແບບອັນເຮືອນບ່າວຜູ້ໄທນັ້ນແຫຼະ ເອີ້ນວ່າວິຖີຊີວິດຄົນໄທບ້ານອັນດຽວກັນພີ່ນ້ອງເນາະ ນີ້ເນາະ. ອ້ ໄດ້ຫຍັງກິນເດ້ພໍ່ເຖົ້າ? ກິນແມງກິນໄດ້ ກິນແມງກິນໄດ້. ໄປການເມື່ອຄືນນີ້ແຫຼະເນາະ. ປາເຕີ ກຳລັງຊິໄປໃສນີ້ ຫາຢູ່ຫາກິນບໍ່? ໄປນາ. ໂອ້ ຕຽມການຢ່າງດີເນາະ. ປາ ຕອນແລກລະການມາເລີຍບໍ່ນະ? ຄືມີໂຄມມີຫຍັງຂ້າງໃນ? ການມາເລີຍເນາະ ການມາກິນໄດ້ເນາະ ການເຂດ. ຂອງບັກເຍີໜຶ່ງເພິ່ນຂາວເນາະ. ຕຳໄຂ່ຂາວ ເອົາໄວ້ຍ້ອມມັນເສື້ອດຳນະບໍ່? ບໍ່ແຫວ່ງກັນ ແມ່ນແຫຼະ ເອົາໄວ້ຍ້ອມເສື້ອດຳ. ອັນຖ່າຍຮູບເອົາແສງດີເດີນີ້ ແສງເຟສ ແສງໄລນະ ໄລສົດ ອັນດັງຍັງຈັງ ມັນຈັບຄົນບໍ່? ຮະ? ມັນຈັບຄົນນ້ອຍບໍ່? ບໍ່ ບໍ່ມີດອກນະ ມີຈັບຄົນໃຫຍ່ ຈັບຄົນໃຫຍ່ແລ້ວຂ້ອຍ ບໍ່ເອົາດອກຄົນນ້ອຍ ຢ້ານມາຈັບຄົນນ້ອຍຫັ້ນ ບໍ່ ເອົາມີນະ ເປັນວິຖີຊາວບ້ານຂອງເຂົາເຈົ້າເນາະ ເຂົາຈະຕ່ຳຫູກພີ່ນ້ອງ ຕ່ຳແພຊິນເນາະ ແມ່ນ ອີ່ຫຍັງຕ່າງ ໆ ຍ້ອມເສື້ອ ສ່ວນຫຼາຍເຫັນເດັກກະອັກນະ ເຂົາໃຊ້ພາຍນະພີ່ນ້ອງທຸກຄົນເນາະ ກະອັກເຂົາໃຊ້ພາຍນະໄວ້ແມ່ນບໍ່ພີ່ນ້ອງ ມັນກະຫຼາຍສີບາງເທື່ອກະ ອັນນີ້ລາວຕ່ຳແພຂາວເນາະ ມີແຕ່ແພ ພາຍຂາວນະ. ມາແຕ່ທາງໃດ? ຫືມ ບ້ານນຳມາຄືນີ້ນະ ຄືນີ້ນະ ນີ້ກໍຕຳເປັນບໍ່ນີ້ກະ? ເປັນ ຮະ? ຫາກໍອອກ ປ່ຽນກັນຕຳ ຕຳປັນກັນບໍ່ນີ້? ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ໃຫຍ່ນະພີ່ນ້ອງ ຈົນເລາະບໍ່ອັນນັ້ນເນາະ ນັບ 100 ປາຍ 200 ພຸ້ນບໍ່ຈັກ ແຕ່ອັນເປັນບ້ານທີ່ແບບຍັງຖືວິຖີຊີວິດແບບດັ້ງເດີມນະພີ່ນ້ອງ ໃນການແບບເອົານ້ຳໃສ່ໝໍ້ອຸເນາະ ໝໍ້ອຸແຕ່ເກົ່າເນາະ ເຂົາໃຊ້ແຕ່ກີ້ຍັງຫຼາຍພີ່ນ້ອງ ຫຼືວ່າເຮືອນຊານລານແປຍັງເປັນແບບດັ້ງເດີມ ແຕ່ວ່າໄດ້ໄຟຟ້າແລ້ວໝູ່ບ້ານນີ້ເນາະ ເນາະ ນີ້ຢູ່ນີ້ແຮ່ງຫຼາຍນະ ໝໍ້ອຸນະພີ່ນ້ອງ ບັກຫຼາຍໆນະ ກອງສະຫຼາຍຢູ່ເນາະ ໂອ້ ເຂົາເຮັດຂ້າມນຳພີ່ນ້ອງເນາະ ເຂົາເຮັດຂ້າມນຳນະ ຈັກມັນແຕກ ແຕ່ກີ້ມັນບໍ່ມີນັ້ນເນາະພີ່ນ້ອງເນາະ ມັນບໍ່ມີຕູ້ເຢາະຕູ້ເຢັນເນາະ ອາໄສໃຊ້ນ້ຳ ໃຊ້ນ້ຳກິນນະ ມັນເຢັນເນາະ ມັນບໍ່ມີນ້ຳເຕົ້າເດ້ເຂດນີ້ເນາະ ມັນກໍໃຊ້ໝໍ້ອຸແຫຼະ ເຂົາເອີ້ນວ່າໝໍ້ອຸເນາະ ພາສາຜູ້ໄທຫັ້ນເນາະ ແຕ່ພາສາບູລູເຂົານີ້ຈັກຊິເວົ້າແນວໃດເນາະ ເກືອບວ່າຄູ່ເຮືອນພຸ້ນແຫຼະພີ່ນ້ອງ ເຂົາມີໝໍ້ອຸນີ້ເນາະ ຍັງໃຊ້ແບບດັ້ງເດີມນະພີ່ນ້ອງນະ ກໍເຫັນແລ້ວກໍຮຸກມາເຖົ້າຫັ້ນເນາະ. ນີ້ເປັນວິຖີຊາວບ້ານເຂົາເຈົ້າເນາະ ອັນເຂົາໃຊ້ຫຼອດນະ ເວລາອັນອິ້ວພາຍໄດ້ແລ້ວ ເຂົາບັງອາກເພື່ອຈະໄດ້ຕຳຫູກ ພີ່ນ້ອງເບິ່ງວ່າ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ ຕ້ອງໄດ້ເຮັດແບບນີ້ເນາະ ໃສ່ຫຼາ ເອີ້ນຫຼາແລ້ວວະນີ້ ແມ່ນບໍ່? ຫຼາແລ້ວລູກເອີຍ. ຕະກີ້ໃຊ້ຕະເກງເນາະ ໂອ້ຍ ພໍແຫ້ງອັນນີ້ໄຄເດ້ ມີໄຟຟ້າແລ້ວ ມີໄຟຟ້າແລ້ວ ແມ່ເຖົ້ານີ້ກໍຫັນຮັບເພິ່ນເຂົາກໍຖ່າຍເອົາ ໂອ້ ປະຫຼັດກໍຖ່າຍເອົາ. ເຮັດປະຈຳແລ້ວເນາະແມ່ເຖົ້າເນາະ ບໍ່ໄດ້ເຮັດແລ້ວ ເມື່ອຍແລ້ວກໍພັກຜ່ອນເນາະ ກຳລັງເລີ່ມກໍ່ເລີຍນີ້ ຕຳແພຂາວ ຊິເຮັດຫຍັງ ເຮັດອັນເຊີບໍ່? ບໍ່ໄດ້ເຮັດເຊີເລີຍ ເຮັດຂ້ອຍຄຳໄດ້ແພຂາວນີ້ມັນບໍ່ໄດ້ ຕາຍແພຂາວໃນປອກນາ. ຄວາມໝາຍຫັ້ນໃດ ມັນຍັງຕຳໄວ້ນີ້ໃດ ຕຳໄວ້ຫັ້ນ ຖືວ່າແຕ່ງຜັກແຕ່ງໄຂ່ກັບແພຂາວນີ້ ເຂົາວ່າຕາຍແລ້ວກໍເອົາແພຂາວນັ້ນລົງປອກນາ. ນີ້ນັ້ນ ກົກຫັກມາກໍເອົາແພຂາວນັ້ນ ຖືວ່າຂາດບໍ່ໄດ້ເນາະ ຂາດບໍ່ໄດ້ແລ້ວນີ້ເດ້ ກໍເລີຍເຮັດໄວ້ຫຼາຍໆເນາະ ເຮັດໄວ້ ຂາດແລ້ວກໍເຮັດເອົາໄວ້ແນວຂ້ອຍໃນນີ້ ຈິດຂ້ອຍ ຄັນບໍ່ໄດ້ນີ້ກໍບໍ່ໄດ້ ໃນນັ້ນນະ ບໍ່ຄືໃນເມືອງ ອັນນີ້ໃຊ້ແຕ່ແພຂາວ ຄັນບໍ່ໃຊ້ບັດບໍ່ໄດ້ ມັນເຄີຍນະເນາະ ເຄີຍແຕ່ພໍ່ແຕ່ແມ່ ເຄີຍຕາມລະບຽບ ຕາມຮີດຄອງປະເພນີ ຮີດຄອງປະເພນີເຂົາແຕ່ພໍ່ແຕ່ແມ່ເຮົາ ໃນນັ້ນ ມັນກໍນຳໃຊ້ໄດ້ປະໂຫຍດຫຼາຍຢ່າງເນາະ ອີກຢ່າງກໍເອົາມາຍ້ອມເຮັດແພເສື້ອກໍໄດ້ ຍ້ອມ ມັນກໍແພເສື້ອກໍໄດ້ ຕຳເຮັດຈະລຸງກໍໄດ້ນີ້ ຈະລຸງມັນ ຕຶກກຸງລະພີ່ນ້ອງ. ແຖວນີ້ເຂົາຈີ່ ເຂົາຈີ່ ຈີ່ເຂົ້າ ຫຼືກໍ ໄດ້ພໍ່ໄດ້ແມ່ເຂົາວ່າ ເນາະ ໄປສະຫຼອງເຂົ້ານັ້ນລະ ເພິ່ນບອກເພິ່ນຫັ້ນ. ແຕ່ພໍ່ໄດ້ແມ່ເຂົາ ເຂົານຸ່ງຫັ້ນ ເຮັດຜ້າຂະມ້າວ່າສະຫຼອງເຂົ້ານີ້ແຫຼະ ສະຫຼອງເຂົ້າເນາະ. ແຕ່ເກົ່າແຕ່ກ່ອນ ດຽວນີ້ຄັນບໍ່ໄດ້ນີ້ ຄັນບໍ່ໄດ້ ຕາຍກໍອອກແພນີ້ໂລດລະກ່ອນ ກະປົກນາ. ເຮັດບໍ່ຄືກັນ ເຮັດລາວເທິງນີ້ນີ້ ແບບໃຫ້ເຂົ້ານັ້ນບໍ່ໄດ້. ເຈົ້າ ໂດຍສານມາຮອດແລ້ວໃດ໋ ບ້ານພູໄຊນີ້ພີ່ນ້ອງ. ມີມື້ເຊົ້າມື້ແລງເນາະ ມີລົດໂດຍສານ ລົດໂດຍສານລາກແກ່ເນາະ ຂົນສົ່ງຄົນໂດຍສານນະ ແຕ່ລະມື້ນີ້ເນາະ ຖືວ່າສະດວກສະບາຍຢູ່ໃດ໋ທຸກຄົນ ໃນລະດູແລ້ງເນາະ. ຖ້າເປັນລະດູຝົນກໍອາດຈະທາງຍາກແດ່ ໄດ້ຂີ່ລົດໄຖຫຍັງໄປສົ່ງເນາະ. ຖ້າເປັນຍາມລະດູແລ້ງນີ້ສະບາຍຢູ່ພີ່ນ້ອງເນາະ ເຂົາຈະມາຮອດຈອດເຖິງຮອດໜ້າບ້ານເລີຍນະເນາະ ໃນລະດູແລ້ງເນາະ. ຖ້າລະດູຝົນນີ້ ບາງເທື່ອຈະໄດ້ແປງທາງນະທຸກຄົນນະ ແຕກຕ່າງກັນໄດ໋ເນາະ ລະຫວ່າງລະດູຝົນກັບລະດູແລ້ງເນາະ. ໂອ້ ໄດ້ຊ່າງ ໄດ້ປາບໍ່? ໄດ້ອ່ຽນ. ໂອ້ ມາໝານແທ້ເນາະ ໄດ້ອ່ຽນມາກິນແລ້ວທຸກຄົນເນາະ.